ຫ້ອງນອນຜູ້ບ່າວ. ຫ້ອງນອນ. ຢູ່ໃນຄຸກແດ່. ໂອ້ ຢູ່ໃນແອບໍ່? ໂອ້ ນີ້ ຕຽງທອງ ນີ້ ບ່ອນນີ້ແຫຼະຂ້ອຍມັກ ຕອນນັ້ນເພິ່ນມັກຖ່າຍ. ນີ້ຈຳປາສັກ. ເຄື່ອງຂອງກໍຈົນປະເລີຍຢູ່ເນາະ. ແມ່ນຫຍັງ? ເປົ່າໃຫ້ຟັງເບິ່ງ. ແມ່ນຫຍັງ? ເທົ່າໃດນີ້? 2000 ປາຍ. ປະມານໂຊກຫັ້ນນະ. ໂອ້ ມັນບໍ່ສະໝົດນີ້. ປາ ຈືດ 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 ຕິດເລີຍນີ້ເນາະ. ໂອ້ ຈົນບິນເລີຍນີ້. ບິນເລີຍເດ້ ບຶ້ມ ຈົນ ລາຍກໍເຄິ່ງເລີຍໄດ໋ນີ້ ເຄິ່ງຊື່ເລີຍ ບຶ້ມ. ຕົວຢ່າງເອົາໄປແອວຈັ່ງຊີ້ແລ້ວເລີຍ ມັນຕົກໄປແອວຈັ່ງຊີ້ ລຽບຮ້ອຍ ໄປເລີຍ ເຂົ້າປ່າເລີຍ. ໂອເຄ ພີ່ນ້ອງເນາະ ເປີດພາບມາ. ຄລິບໂຕນີ້ເດີ ອອກບໍ່ໄດ້ໃສ່ ເຫັນບໍ່? ເດີ ຄືນນີ້ ຄລິບພີ່ນ້ອງ ໄປພີ່ນ້ອງ ໄປຫາບ່າວເມກກ່ອນເດີພີ່ນ້ອງເນາະ. ສະບາຍດີເດີ. ໂດຍ ສະບາຍດີ. ສະບາຍດີເດີ ທາງຫຼັງເດີ. ສະບາຍດີ. ໃນຮອບໜຶ່ງມື້ ໜຶ່ງມື້ ນີ້ ຫ້ອງແຖວປ້າດາລີ ເຂົ້າໄປເລີຍ. ໄປເລີຍບໍ່? ໂດຍ ຖ້າຈຳບໍ່ຜິດເດ້. ຫຶ? ຖ້າຈຳໄມ່ຜິດ. ຈຳບໍ່ຜິດ. ໄປເລີຍ. ນີ້ບໍ່? ໄປເລີຍ. ໄປເລີຍບໍ່? ໄປເລີຍ. ໄປເລີຍ ໄປທາງໜ້າ ແລ້ວກະລ້ຽວຂວາ. ໃຫຍ່ເດ້ ຫ້ອງແຖວເຫັນນີ້. ຫຶ? ໄປເລີຍ ລ້ຽວຂວາ. ລ້ຽວຂວາບໍ່? ໜ້າຊິແຫ້ງຕິ ແມ່ນ. ໄປເລີຍ ຄອນກຣີດນີ້ ຈຳຜິດບໍ່ຈັກ. ໄປເລີຍ. ໄປໃສ? ໄປຫາບ່າວເມກ. ທາງໃດ? ເພິ່ນ ນັ້ນແຫຼະ ຫ້ອງແຖວລາວຢູ່ ນີ້ ຫັ້ນໆໆ ເປີດປະຕູ. ແມ່ນບໍ່? ບໍ່ແມ່ນ. ໃສເຈັບ? ນີ້ແຫຼະ ນີ້ແຫຼະ ບອກ ແຖວນີ້ແຫຼະ ບ່າວເມກ. ຫຶ? ແຊັດຫາເບິ່ງ ຫ້ອງເບີໃດ? ບ່າວເມກເອີຍ ໜ້າຊິເປັນຫ້ອງເບີ 28 ມັ້ງ. ເອີຍ ໂຕທີບໂຕແດນນະເຮົານີ້ ໂອ້ ເອົາ ໂດຍ ໂດຍ ຢູ່ ຫ້ອງເບີໃດ? ຫ້ອງເບີໃດ? ອອກມາແຕ່ຢູ່ໃນແລ້ວ. ລາວຢູ່ຫ້ອງເບີໃດ? ຂ້ອຍຢູ່ໃນນີ້ ເຂົ້າມາໃນນີ້. ໂອ້ຍ ຫ້ອງເບີໃດມັນກໍຫຼາຍເດ້ ຫ້ອງນີ້ກໍເບີ 21 ເບື້ອງນັ້ນກໍເບີ 21. ໃສ? ເບື້ອງພຸ້ນກໍມີເບີ 21. ອ້າວ ບໍ່ ມັນມີ ອ້າວ ແຖວໃດ? ແຖວ A ເບີ C ມັນກໍບໍ່ມີເດ້ ມຶງ ອັນກໍ 17 ອັນເບີ 1 ພຸ້ນ ນີ້ກໍເບີ 19 ເບີ 21 ເບີ 22 ພຸ້ນ ມັນກໍຫຼາຍເດ້. ເບີຫຍັງ? ລາວບໍ່ໄດ້ບອກເບີ ຊຳລາວວາງປຶບເລີຍ. ລາວບອກໃຫ້ອອກ. ເອົາກັນເດີ ຈຳຜິດແລ້ວພີ່ນ້ອງເອີຍ. ຮັລໂຫຼ ຂ້ອຍເຂົ້າມາໂຊນໃນພຸ້ນ ຢູ່ກາງ ຢູ່ກາງໃນພຸ້ນ. ຫ້ອງເບີໃດຈະຢູ່? ເບີໃດມັນກໍຫຼາຍເບີເດ້. ບ່ອນເຂົ້າເທໃໝ່ໆນະ ເບີ 26 27 ເດ້. ເຮົາຢູ່ຕົວກາງພີ້ແລ້ວ ເບິ່ງດູດິ. ຢູ່ປາຍສຸດແລ້ວນະ ເຮົາມາ. ເຈົ້າອອກມາແລ້ວ ລາວອອກມາແລ້ວບໍ່? ຫັ້ນເດ້ ຫັ້ນເດ້. ເອີ ວ່າແລ້ວນະ ຫ້ອງນັ້ນ 28 ຫຍັງວະ. ໂອ້ ໂອ້ໂຫ ໂອ້ໂຫ ເຫັນແລ້ວ. ວ່ານະວ່າ 28 28 ໂດຍ. ເຈົ້ານີ້ບໍ່? ໄປເລີຍບໍ່? ໄປບໍ່ໄດ້. ປບໍ່ໄດ້ອ້າຍ. ໄປບໍ່ໄດ້. ເປັນຫຍັງ? ໄດ້ຢູ່ດອກ. ບໍ່ໄດ້ນະ ເປັນໄງຂາ. ຮະ? ບໍ່ໄດ້ນະ ບໍ່ໄດ້ນະ. ໂອ້ ປ່ຽນ ໄປພຸ້ນ. ໄປໄດ້ບໍ່ທາງນັ້ນ? ໄດ້ຢູ່. ມັນກໍຕັນນະ ມັນຄືເກົ່າ. ຄານີ້ ຄັນນາຍລົງໄປ. ຄາບໍ່? ຄາ. ບໍ່ ບໍ່ຄາຕິ. ຄານີ້ ຈະເບິ່ງນີ້ ເບິ່ງ ນີ້ໆ ພຸ້ນ ມີແຕ່ກ້ອນຫີນພຸ້ນ. ເອີ. ແລ້ວລົດໄອ້ຕຽງຍັງຄາຈັກສອງໂຟ. ນີ້ວ່າແລ້ວນະ ເບີ 28. ເຂົ້າໄປໄດ້ເລີຍບໍ່? ໄດ້ ໄດ້. ໄປ ຕ້ອງໄປ. ຫຼໍ່ເນາະ ຫຼໍ່ເນາະ. ໂອ້ ນ້ອງເມກຢູ່ນີ້. ຍັງເຊີຍລົດເພິ່ນຢູ່ໃນ. ໄປ ລົງ. ແມ່ນ ລົງ ລົງ ພີ່ນ້ອງເອີຍ. ນີ້ ມາລຽບຮ້ອຍ. ໄປດີເດີ ບໍ່ເມກເດີ ບໍ່ເຫັນ. ຢູ່ຄົນດຽວເນາະ ເຫງົາແລ້ວ. ພາເຂົ້າໄປໃນໄດ້ບໍ່? ໄດ້ ໄດ້ ເຊີນ ເຊີນ. ໄປ ບໍ່ໂກ. ບໍ່ໄດ້ອະນາໄມເດີ. ບໍ່ໄດ້ອະນາໄມ. ປົດເກີບ ປົດເກີບ ປົດເກີບ. ອູ້ ລົດເບິດເລີຍ ລົມເບິດເລີຍ ລົມ. ໂອ້ ບ່ອນນັ່ງຫຼິ້ນແຂກຄົນບໍ່ໂກນີ້ ນອນນີ້ໄດ້. ອາດຈະປັດໜ້ອຍໜຶ່ງ ແຕ່ວ່າມັນໄດ້ມີເວລາ ມັນມາຮອດເພື່ອນໜ້ອຍໜຶ່ງ. ແຕ່ກໍບໍ່ເປັນຫຍັງດອກ ມັນບໍ່ໄດ້ເຂົ້າໄປເນາະ. ມາ ອ້າຍນົງເຂົ້າມາ. ມັນກໍບໍ່ໄດ້ເຂົ້າໄປເດ້. ມາຫ້ອງນອນຜູ້ບ່າວ. ຫ້ອງນອນເລີຍ. ຄືໄດ້ພົບແດ່. ໂທ້ ຢູ່ໃນແອບໍ່? ໂອ້ ນີ້ ຕຽງທອງ ນີ້ ບ່ອນນີ້ແຫຼະຂ້ອຍມັກ ຕອນນັ້ນເພິ່ນມັກຖ່າຍ. ນີ້ ຈຳປາສັກ. ເຄື່ອງຂອງກໍຈົນປະເລີຍຢູ່ນີ້ເນາະ. ເປັນຫຍັງ? ເອົາໃຫ້ຟັງເບິ່ງ. ເປັນຫຍັງ? ເທົ່າໃດນີ້? 2,000 ປາຍ. ຮະ? 2,000 ປາຍ. ອ້າວ ກໍບໍ່ໄດ້ແພງນະ ຄິດວ່າ ລ້ານປາຍ ລ້ານສອງ ລ້ານເອັດນີ້ແຫຼະ. ຄິດວ່າກວ່າເດ້. ໂຕະເຂົາບໍ່? ໂຕະເຈົ້າເຮືອນບໍ່? ໂຕະເຂົາ. ໂອ້ ຢາກໄດ້ເດ້. ໂຕນີ້ກໍ 4 ລ້ານປາຍ. ອ້າຍນົງ ຊື້ໃຫ້ແດ່. ຮະ? ໂຕະ. ໂອ້ຍ ແຕ່ລົດອ້າຍຍັງໄປເລີຍ ເຫັນບໍ່? ຍັງຈະໄປເຊັກຢູ່ນີ້. ເບິດລະລົດອ້າຍ ເບິ່ງ ຊິເບິ່ງລົດກັນນະ. 2-3 ເດືອນ. ເດສະມໍເລ. ບໍ່ໄດ້ເປີດດົນກໍຕາຍເລີຍ. ຄັນສຽບ ສຽບ. ໂອ້. ຄັກເດ້ໂຕ ເງິນຄຳຢູ່ນີ້ເບິດລະ ເຈົ້າໄຫວບໍ່? ບໍ່ມີດອກ. ບໍ່ມີບໍ່ເງິນ? ບໍ່ມີເງິນໃຊ້. ໂອ້ ຢາກໄດ້ປານໃດ. ບໍ່ໄດ້ເລີຍ. ເທົ່າໃດຄອມເຈົ້າ? ຊື້ມືສອງປະມານ 7 ລ້ານ. ໂອ້ ບໍ່ແມ່ນອັນອື່ນ ຢາກໂຫຼດໂປຣແກຣມນະ. ຮາໂຫຼ ຮາໂຫຼ. ເອີ ໄດ້. ໂຫຼດໂປຣແກຣມຮ້ອງເພງຫັ້ນນະ ອັດເພງ. ເດ້ ນີ້ກໍຕັ້ງກ້ອງຮ້ອງເພງ. ໃສ່ໄມອີກ. ໄລຟ໌ສົດກໍໄດ້. ດັບເອງ. ຕິດເນາະ. ດົນແລ້ວບໍ່ໄດ້ເປີດ. ອໍ ໜ້າຈໍ ຈໍຈົນເສຍ. ມໍນິເຕີເຈົ້າ. ແຕ່ມັນຍັງມີບັນຫາແຕ່ດົນ ໃສ່ບໍ່ໄດ້ເປີດ. ຄົວ ກະແຈເຈົ້າກໍປະແບບນີ້ເລີຍບໍ່? ບໍ່ນະ ແຈຫ້ອງເປີດບໍ່ຕິດ. ກະຢ່າລະ ຄົບເບິດຄັກແລ້ວຊັ້ນ. ຈະດີກະເພາະ. ປ້າ ຈັກເດືອນລະ? ກິນຢາດີກະເພາະແທນເຂົ້າ. ເອົາໃຫ້ເທື່ອຊະ ກິນເຂົ້າບໍ່ຕົງເວລາ. ຈໍເສຍເດ້. ຈໍເສຍເລີຍ. ຈໍເສຍເລີຍ. ເອົາມາ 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 ຈໍ ໄດ້ແລ້ວ. ແຕ່ກ່ອນເປັນໆ ຫາຍໆ ດຽວນີ້ຍັງເປັນເລີຍ. ດີແລ້ວ ແຮງເຮົາບໍ່ເປີດ. ບໍ່ໄດ້ເປີດ. ບໍ່ນຳໃຊ້ແຮງແລ້ວເລີຍເລື່ອງຄອມ. ຂໍ້ມູນນີ້ເຕັມແລ້ວ ຟອນນີ້ຍັງງາມໆ ມີເບິດແລ້ວນະ. ໂອ້ ຄືເອົາແລ້ວເນາະ. ແມງມຸມມັນມາທາງໃດ ແມງມຸມມັນ ດັບແລ້ວ. ນີ້ເດ້ ສອງລົມເລີຍ ແລ່ນໄປແລ່ນມາ. ໄປຫາກິນເຂົ້າ. ໄປເບິ່ງ ເບິ່ງໃສ່ ລົດອານົງ ເປັນແນວໃດ ເປັນແນວໃດ ຂ້ອຍກໍບໍ່ທັນເບິ່ງຄັບ. ຂອບໃຈ ຂອບໃຈ. ນີ້ ອັນນີ້ເຮືອນຄົວເດີພີ່ນ້ອງເດີ ບ່ອນເຮັດກິນເຮັດຢາ ບໍ່ແມ່ນ. ແລ້ວຕົວນີ້ໃນຫ້ອງນ້ຳ ເຊົ້າ ຕອນເຊົ້າ ຮະ ເມືອກະແຈ້ບໍ່? ເຮົາເລີຍເມືອກະແຈ້ ເຂົ້າຫ້ອງນີ້ເຢັນ ເຂົ້າຫ້ອງບໍ່ແມ່ນ ອອກມານີ້ ປູ ກະ ໃສ່ອ້າຍນົງ ພຸ້ນເດ້ ເບິ່ງນັ້ນ ສົກຕົວນັ້ນແຫຼະ ຕົວໃດ ເຫັນບໍ່? ນ້ຳມັນແຕກເລີຍ. ໂອ້ ແຕກເລີຍບໍ່? ແຮງເນາະ ຕ່ຳ ຕ່ຳ ໜັກແຮງເດ້. ບໍ່ ປຽກເລີຍ. ຖ້າວ່າມັນນັ້ນ ມີແຕ່ຊິປ່ຽນໃໝ່ຫັ້ນແຫຼະ ຖ້າຊິ້ນແຕກ ມັນຊິ້ນແຕກແລ້ວກໍປ່ຽນໃໝ່ໂລດແຫຼະ. ບໍ່ເຈັບເບິ່ງບໍ່ເປັນນະ ພີ່ນ້ອງ. ປະສົບການໃນການເດີນທາງເດ້ ກໍແບບນັ້ນແຫຼະ. ຖ້າບໍ່ເດີນທາງກໍບໍ່ແຕກ. ປະສົບການນີ້ໃນການເດີນທາງກໍແບບນີ້ ເປັນປົກກະຕິແລ້ວ ເລື່ອງລົດເລື່ອງລາງແມ່ນບໍ່? ຄົນເຮົາກໍຍັງເມື່ອຍນະ ແມ່ນບໍ່? ລົດແຮງສ່ຳໃດຈະບົບ ບົບຈົນບິນເລີຍເນາະ. ຂ້ອຍວ່າໄດ້ບິນບໍ່ນັ້ນພີ່ນ້ອງ. ໄມ້ນຳອ້າຍບໍ່? ໃສ? ນີ້ເດ້ ນະ. ພາໄປໄດ້ບິນປານນັ້ນ. ນີ້ຕຳຫຼວດກວດມື້ວານ ເຕີງ ເຕີງ ຕົວນີ້ແຫຼະດັງ. ຢູ່ປະເຮືອນບໍ່ຕຽງເຕັມໝົດເລີຍ. ແຕ່ໜັກສຸດກໍຕົວນີ້ແຫຼະ ນ້ຳມັນຊຶມເລີຍເດ້. ອຽວຈ້ຳແລ້ວບໍ່? ຢາກເບິ່ງເບິ່ງ ໄປເດີອ້າຍເດີ ຢ່າເອົາຫົວຂຶ້ນເດີ ເປີດປະຕູ. ເຫັນບໍ່? ຕົວໃດມັນ ນ້ຳມັນໂຊກຫັ້ນນະ. ໂອ້ ມັນບໍ່ສະໝົດນີ້ ປຽກເລີຍພີ່ນ້ອງ ນີ້ ສີດຳເລີຍ. ໜ້າຈະບໍ່ລອດເນາະ. ເອົາປຶກສາຕຽງລະ. ປ່ຽນເຮືອນ ໄປ ຖ້າມັນໜັກ ບໍ່ໜັກກໍບໍ່ເປັນຫຍັງ. ນັ່ງໄດ້ ທີ່ມັນແລ່ນ ເວລາມັນແລ່ນເດ້. ແຕ່ວ່າປົກກະຕິຄັນນ້ຳທຳມະດາມັນກໍແຫ້ງໄດ້ເນາະ. ໂດຍ ໄປຄືນນີ້ ໂອ້ ມັນແຫ້ງແລ້ວຢູ່ສະຫວັນ. ອັນນີ້ມັນບໍ່ແຫ້ງ ມັນຊຶມເລີຍເດ້ ນ້ຳມັນນະ. ນີ້ເດ້ ເບິ່ງນີ້ ເຫັນບໍ່? ເອົາຫົວນັ້ນນີ້ ຫຼຸດເລີຍບໍ່? ບໍ່ນີ້ ຕົວນີ້ກໍຊິຫຼຸດເລີຍ. ເອົາ ເບິ່ງຕິ ປາ ຈືດ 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 ຕິດເລີຍນີ້ເນາະ. ຕິດເລີຍ. ເບິ່ງນີ້ໃຫ້ຄັກ ມັນຍັງມີນັອດສະ ຄຸຍກັບນັອດເລີຍ. ໂອ້ ເໝືອນລົດເກົ່າແລ້ວເລີຍ. ນີ້ ຄືຈັ່ງຊີ້ນີ້ ບ່ອນບໍ່ແຕກ ເຫັນບໍ່ ມັນກໍບໍ່ປຽກ. ເບື້ອງນັ້ນລຽບຮ້ອຍແລ້ວ. ແມ່ນນະ ປະມານໝື່ນນະ ຈັກໝື່ນຈັກຫຍັງບໍ່ຮູ້. ມື້ນີ້ບໍ່ແຕກ ແລ້ວມັນຕິດນະ ມັນຕິດ. ໂອ້ ຈົນບິນເລີຍນີ້. ບິນເລີຍ ບິນເລີຍເດ້ ບຸ້ມ ຈົນ ຫຼາຍກໍເຄິ່ງເລີຍໄດ໋ນີ້ ເຄິ່ງຊື່ເລີຍ ບຸ້ມ. ຕົວຢ່າງເອົາໄປອຽວຈັ່ງຊີ້ແລ້ວເລີຍ ມັນຕ້ອງໄປອຽວຈັ່ງຊີ້ ລຽບ ຮ້ອຍ ໄປເລີຍ ເຂົ້າປ່າເລີຍ. ແຕ່ວ່າເຮົາເຄິ່ງຊື່ເລີຍເດ້ ແບບເຮົາກໍຕັ້ງສະຕິໄດ້ເດ້ ສະຕິຍັງຢູ່ນະ ກໍ ຈັ່ງໄດ້ ຕັ້ງສະຕິໄປແລ້ວພີ່ນ້ອງ ແວັບ ແລ້ວເຈາະ ພາບໍ່ເຈັບລົງຫ້ອງເລີຍ. ມ່ວນເລີຍ ມ່ວນເລີຍບໍ່ເມກ ອາບນ້ຳ. ທາງນີ້ຕິມັນແຕກ. ລົງອາບນ້ຳພຸ້ນແຫຼະ ລົງຫ້ອງພຸ້ນແຫຼະ. ບໍ່ຮູ້ວ່າຊິແປງຈັກລ້ານບາດນີ້. ຈັກແຫຼະ ສົກຕົວນີ້ ໂອ້ ມັນບໍ່ປ່ຽນ ມີບໍ່ສິດ? ມາເບິ່ງບໍ່ເມກ ຈັດການມາ. ບໍ່ມີນະ ສົກສິນ ມີບໍ່? ນະ ເຂົາຮູ້ໝົດແລ້ວແຫຼະ ເຂົ້າໄປເຂົາຮູ້ແລ້ວ ແຕ່ເຮົາບໍ່ມີເງິນຢາ ຢ່າພາເວົ້າ ເຮົາມີແຕ່ເມືອເຮືອນກ່ອນ ເມືອຮອດບ້ານກ່ອນ. ຄັນເຂົ້າສູນມັນແພງເດ້ ເຮົາຮູ້ແລ້ວນະ ເພາະລົດນີ້ລາຄາມັນແມ່ນ ແມ່ນບໍ່? ແມ່ນ. ນີ້ ນີ້ຊື່ໆນີ້ຍັງ 2 ລ້ານ ນີ້ຊື້ເດ້ ອັນນີ້ນີ້ ນີ້ 2 ລ້ານ 5 2 ລ້ານ 8 ອັນນີ້ ນີ້ 2 ລ້ານ 8 ເດ້ນີ້. ຕົວນີ້ບໍ່? ເອີ ນີ້ 3000 5000 ເນາະ 5000 5000 ນີ້ເຂົ້າ 5000 ແລ້ວ 4000 ປາຍເນາະ 2 ລ້ານ 8 ເບິ່ງຕິ ຂະຍອດໂສກແຮງຄັກ ຕັ້ງ ຢ່າໄປເວົ້າເດີ. ໄປ ໄປ ຫິວເຂົ້າ ກິນເຂົ້າກິນນ້ຳເດີ. ໂອເຄ ພໍ່ພີ່ນ້ອງເນາະ ຂໍອະນຸຍາດເດີນທາງກ່ອນເດີພີ່ນ້ອງເດີ. ບາງທີກໍໄປເຊັກເບິ່ງລົດ ແຕ່ວ່າທີ່ແນ່ໆກໍຄືໄປກິນເຂົ້າກ່ອນພີ່ນ້ອງເນາະ. ໂອເຄ ພໍ່ພີ່ນ້ອງ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງເດີ ໄປ.